ອາຫານທ່ຽງຂອງສາວນໍມື້ນີ້ ແກງໝາກຖົ່ວຝັກຍາວໃສ່ເນື້ອໝູເດີ. ໃຜຍັງບໍ່ທັນໄດ້ກິນເຂົ້າເທື່ອກະແວະມາກິນນຳສາວນໍເດີ. ກຳລັງຈະປຸງແລ້ວ ໃສ່ໃບຜັກບົ່ວກັບຜັກ ບ້ານຂ້ອຍເອີ້ນຜັກກຳຄໍເດີ ເບືອແມງລັກລົງໄປຫອມໆ ສົດຈະໄດ້ມີແຮງເນາະ. ແຊບໆນຳກັນເດີ. ນີ້ ແກງໝາກຖົ່ວຝັກຍາວ ໃສ່ເນື້ອໝູ ດູກໝູເນາະ. ມາກິນນຳກັນເດີ ແຊບໆນຳກັນ. ຂ້ອຍຊີມເບິ່ງຕື່ມກ່ອນ ຊີມເບິ່ງເບິດແລ້ວ ນີ້ກໍແຊບແລ້ວ. ແຊບ ຫອມຜັກກຳຄໍເນາະ. ແວະມາກິນເຂົ້ານຳສາວນໍເດີ.